ບ່າວຫຼ້າກໍຈະໄດ້ມາສອບຖາມເບິ່ງທີ່ດິນເນາະ ໃນໝູ່ບ້ານເພິ່ນເອງນີ້ແຫຼະເນາະ ບ່າວບົວ. ທີ່ດິນ ເອົາ ສະບາຍດີ. ໃນໝູ່ບ້ານເພິ່ນເອງແລ້ວວ່າທີ່ດິນເນາະ. ໂອ້ ນີ້ລາວເປັນເຈົ້າຂອງດິນເນາະ. ເອົາ ສະບາຍດີອ້າຍ ສະບາຍດີ. ສະບາຍດີ. ໂດຍ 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 ເຈົ້າເປັນເຈົ້າຂອງທີ່ດິນເນາະ. ເປັນເຈົ້າຂອງທີ່ດິນ. ໂອ້ ຢາກຂາຍດິນ. ຂາຍ. ໂອ້ ຊີ້ເບິ່ງດູບ່ອນໃສນີ້. ຢູ່ໃນກາງບ້ານເລີຍເນາະ. ໄປໃສ່ຕົວນັ້ນປະມານນີ້ແລ້ວແຫຼະ. ໂດຍ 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 ໄປເບິ່ງກັນ. ເອົ້າ ພີ່ນ້ອງເອີຍ ເພິ່ນກໍຢາກຂາຍ ພີ່ນ້ອງເອີຍ. ເຈົ້າຂອງເພິ່ນວ່າຢູ່ກາງບ້ານເລີຍ. ໂອ້ ພໍດີງາມເລີຍນີ້ ໂນນເນາະ. ພໍດີໂນນ ເຮັດເຮືອນເຮັດຊານກໍງາມເລີຍເນາະ. ມາລັກຕົວນີ້ ມາລັກຕົວນີ້. ຂາລັກຕົວນັ້ນນະ ມາລັກຕົວນີ້. ແລ້ວຍ່າງໄປອີກດູ ຫາໃສແດ່. ໄປນີ້ເລີຍ. ເອີຍ ໂອ້ ເຈົ້າຢາກແບ່ງໃຫ້ລາວຢູ່ນີ້ເນາະ. ຢາກແບ່ງໃຫ້ລາວຢູ່ນະ ໃຈກາງໝູ່ບ້ານເລີຍ. ແບ່ງຂາຍບໍ່? ຂາຍ ແບ່ງໃຫ້ລາວຢູ່ ຂາຍເລີຍພີ່ນ້ອງເອີຍ. ເທົ່າໃດອັນນີ້ຫະ? ຖ້າວ່າຈະຂາຍແທ້ນີ້ 10 ລ້ານ. 10 ລ້ານເນາະ. ອ້າວ ໂອເຄເນາະພີ່ນ້ອງເນາະ ບ່າວຫຼ້າກໍຈະໄດ້ມາສອບຖາມເບິ່ງທີ່ດິນເນາະ ໃນໝູ່ບ້ານເພິ່ນເອງນີ້ແຫຼະເນາະ ບ່າວບົວ. ທີ່ດິນ ເອົາ ສະບາຍດີ. ໃນໝູ່ບ້ານເພິ່ນເອງແລ້ວວ່າທີ່ດິນເນາະ. ໂອ້ ນີ້ລາວເປັນເຈົ້າຂອງດິນເນາະ. ເອົາ ສະບາຍດີອ້າຍ ສະບາຍດີ. ສະບາຍດີ. ໂດຍ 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 ເຈົ້າເປັນເຈົ້າຂອງທີ່ດິນເນາະ. ເປັນເຈົ້າຂອງທີ່ດິນ. ໂອ້ ຢາກຂາຍດິນ. ຂາຍ. ໂອ້ ຊີ້ເບິ່ງດູບ່ອນໃສນີ້. ຢູ່ໃນກາງບ້ານເລີຍເນາະ. ໄປໃສ່ຕົວນັ້ນປະມານນີ້ແລ້ວແຫຼະ. ໂດຍ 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 ໄປເບິ່ງກັນ. ເອົ້າ ພີ່ນ້ອງເອີຍ ເພິ່ນກໍຢາກຂາຍ ພີ່ນ້ອງເອີຍ. ເຈົ້າຂອງເພິ່ນວ່າຢູ່ກາງບ້ານເລີຍ. ໂອ້ ພໍດີງາມເລີຍນີ້ ໂນນເນາະ. ພໍດີໂນນ ເຮັດເຮືອນເຮັດຊານກໍງາມເລີຍເນາະ. ມາລັກຕົວນີ້ ມາລັກຕົວນີ້. ຂາລັກຕົວນັ້ນນະ ມາລັກຕົວນີ້. ແລ້ວຍ່າງໄປອີກດູ ຫາໃສແດ່. ໄປນີ້ເລີຍ. ເອີຍ ອອກໄປພຸ້ນ ຫົນທາງພຸ້ນ. ໂອ້ ກວ້າງເດ້ພີ່ນ້ອງເອີຍ ລັກມາຫາຫົນທາງພີ່ເນາະ. ໂອ້ ນີ້ ນີ້ ມາຫາ ໂອ້ ກວ້າງເດ້ພີ່ນ້ອງເນາະ. ໃສ ຮອດໃສນີ້? ນີ້ລະ ຮອດທາງຕົວນີ້ລະ ຮອດທາງພີ້ເລີຍນີ້. ທາງຕົວນີ້ໄປ ຕັດໄປພີ້ເນາະ. ຕັດໄປນີ້. ຄັນວ່າເບິ່ງຕົວນີ້ໄດ້ນີ້ ຮະ? ຄັນວ່າດຸດຂຶ້ນຕົວນີ້ນີ້ກໍທິດທາງໄວ້ບ່ອນນີ້. ແລ້ວກໍມາເຊິ່ງນີ້ບໍ່? ມາເຊິ່ງນີ້ ໃສ່ແຈຕົວນີ້ນີ້. ທີ່ຈິງດິນເຈົ້າຮອດພຸ້ນເນາະ. ຮອດພຸ້ນ. ມານີ້ກະ ໂອ້ ເຮືອນ ດິນເຈົ້າເບິດບໍ່? ໂອ້ ເຈົ້າຢາກແບ່ງໃຫ້ລາວຢູ່ນີ້ເນາະ. ຢາກແບ່ງໃຫ້ລາວຢູ່ນະ ໃຈກາງໝູ່ບ້ານເລີຍ. ແບ່ງຂາຍບໍ່? ຂາຍ. ແບ່ງໃຫ້ລາວຢູ່ ຂາຍເລີຍພີ່ນ້ອງເອີຍ. ເທົ່າໃດອັນນີ້ຫະ? ຖ້າວ່າຈະຂາຍແທ້ນີ້ 10 ລ້ານ. 10 ລ້ານເນາະ. ໂອ້ ມັນກໍກວ້າງພີ່ນ້ອງເອີຍ ເປັນເທົ່າໃດແມັດເນາະ. 10 ລ້ານພີ່ນ້ອງເອີຍ. ປາດໂທ້ 10 ລ້ານ ຢູ່ໃນໃຈກາງໝູ່ບ້ານພີ່ນ້ອງເອີຍ. ກາງບ້ານແລ້ວ. ນີ້ 10 ລ້ານເພິ່ນວ່າ. ຈັກແມັດນັ້ນນີ້ຫະ? ຕ້ອງວັດເນາະ. ມີແຕ່ໃບອັນນັ້ນ ມີແຕ່ເຂົາປະມານເອົາ. ເຂົາປະມານເອົາພີ່ນ້ອງເອີຍເນາະ. 10 ລ້ານພີ່ນ້ອງເອີຍ. ກັບ ໂອ້ ກໍຍາວເຕີບເດ້ນີ້ ບ່າວບົວເອີຍ. ປະມານນັ້ນ ໄອ້ 20 ແມັດຄູນ ໜ້າຈະ 20 ແມັດຄູນ 10 15 ຜູ້ຈັກເນາະ. ແມ່ນເນາະ. ລາຄາ 10 ລ້ານ ມັນກໍໂອເຄເດ້ນີ້. ກາງບ້ານເລີຍ. ແຕ່ຢູ່ໃນກາງບ້ານ ຢູ່ໃນໝູ່ບ້ານເພິ່ນເລີຍພີ່ນ້ອງເອີຍ. ກໍພໍດີບໍ່ຕ້ອງຍ້າຍໄປໃສໄກ ເພິ່ນຢູ່ໃນກາງບ້ານນັ້ນນີ້ ກໍປຸກເຮືອນໄດ້ເລີຍ ເປັນໂນນຄັກອີ່ຫຼີ. ປາດ ພີ່ນ້ອງເອີຍ ຄັກໆ ດິນນີ້ ແຕ່ຕິດທີ່ວ່າບ່າວຫຼ້າບໍ່ມີງົບປະມານພີ່ນ້ອງເອີຍ. ມີແຕ່ຖາມເບິ່ງໄວ້ເນາະ ເພື່ອມີຜູ້ໃຫຍ່ໃຈດີ ຫຼືວ່າເພື່ອມີຄົນໃດທີ່ ຜູ້ໃຫຍ່ທີ່ໃຈດີທີ່ຢາກຊ່ອຍເພິ່ນພີ່ນ້ອງເອີຍເນາະ. ກໍຍິນດີພີ່ນ້ອງເອີຍ ຍິນດີເດີພີ່ນ້ອງເອີຍ ຍິນດີ ຊື້ທີ່ຊື້ທາງໃຫ້ເພິ່ນ ຖ້າວ່າ ມີຜູ້ໃຫຍ່ໃຈດີຄົນໃດທີ່ຢາກຈະຊ່ອຍເພິ່ນ ພີ່ນ້ອງເອີຍເນາະ ບໍ່ລະກະໄດ້ມາເບິ່ງໃຫ້ເພິ່ນແລ້ວ ພີ່ນ້ອງເອີຍ ທີ່ດິນນີ້ກະເນາະ ເພິ່ນກໍມີຫຼັກຕາດິນຝັງໄວ້ ພີ່ນ້ອງເອີຍ ຖືວ່າກວ້າງເຕີບນະ ມາຫັ້ນເນາະ ເນາະ ກວ້າງເຕີບເດ້ ເຮັດເຮືອນແລ້ວກໍເຮັດສວນໄດ້ແນ່ເນາະ ແມ່ນ ໃຈກາງໝູ່ບ້ານເລີຍ ສະບາຍເລີຍ ມີຫຼັກໄຟເຂົ້າໄດ້ເລີຍເນາະ ສະບາຍເລີຍ ອໍ ຄັກອີ່ຫຼີເນາະ ຕອນນີ້ເປັນດິນເກົ່າດິນແກ່ເຈົ້າແຕ່ກີ້ພຸ້ນເນາະ ກາງເຮືອນເນາະ ເພິ່ນກໍບໍ່ ແຕ່ກີ້ເຮືອນຢູ່ເນາະ ມີເຮືອນບໍ່ຢູ່ນີ້? ເຮືອນໝົດແລ້ວ ເພິ່ນກໍຍ້າຍອອກໄປຢູ່ທາງນອກນຳແຫຼະເນາະ ແຕ່ຕອນນີ້ມັນຍັງບໍ່ມີເຮືອນ ຕອນນີ້ມັນເປັນກໍໄຜ່ເກົ່າເນາະ ບໍ່ມີ ດິນກະໃນລາຄາ 10 ລ້ານເພິ່ນວ່າ ໃຈກາງໝູ່ບ້ານເລີຍພີ່ນ້ອງເອີຍ ໂອ້ ເນາະ ພໍຊື້ຢູ່ ແຕ່ເຮົາບໍ່ທັນມີງົບພີ່ນ້ອງເອີຍເນາະ ບໍ່ທັນມີງົບ ງົບປະມານເນາະ ຖ້າມີງົບປະມານ ຜູ້ໃດທີ່ສົນໃຈຢາກຊ່ອຍເຂດນີ້ພີ່ນ້ອງ ຫຼືວ່າຄອບຄົວນີ້ກະ ບໍ່ລະຍິນດີພີ່ນ້ອງເອີຍ ຍິນດີຈະເປັນສະພານບຸນໃຫ້ພີ່ນ້ອງເອີຍເນາະ ພໍໄດ້ເຮັດເຮືອນເຮັດທານ ພໍໄດ້ເຮັດເຮືອນເຮັດທານໃຫ້ເພິ່ນຢູ່ພີ່ນ້ອງເອີຍເນາະ ຈັກເຮັດຈັ່ງໃດ ຖ້າຊິໄປປຸກກັນຫັ້ນກະປຸກໃສ່ດິນເຂົາ ເຂົາເຮັດເຮືອນເຮັດຊານກໍໄດ້ ຄືໃນໃຈຂອງເຈົ້າ ອ້າຍຢາກໃຫ້ເຂົາຢູ່ໃນນີ້ເນາະ ຢາກໃຫ້ເຂົາຢູ່ໃນນີ້ ທຸກຍາກແຮງອີ່ຫຼີພີ່ນ້ອງເອີຍ ບໍ່ມີບ່ອນຢູ່ບ່ອນອາໄສເນາະ ກໍຈຳເປັນແຫຼະບາດນີ້ເນາະ ເພິ່ນກໍຫາທິດທາງໃຫ້ບ່ອນນີ້ເພິ່ນວ່າ ເຮົາກໍບໍ່ໄດ້ຕ້ອງຍ້າຍໄປໃສໄກເນາະ ມັນຢູ່ໃນບ້ານເຈົ້າຂອງເອງອັນນີ້ ນີ້ກໍໃຈກາງໝູ່ບ້ານນາທອງເນາະ ໃຈກາງ ໃຈກາງເລີຍພີ່ນ້ອງເອີຍ ຄັກໆໆໆ ນີ້ ເອົາ ໃນໃສເຮືອນຂອງເຈົ້າຊະອ້າຍ? ນີ້ເດ້ເຮືອນ ໂອ້ ເຮືອນເຈົ້າຫຼັງນີ້ ເຮືອນຫຼັງນີ້ປະ? ໂອ້ ກັບຫຼັງໜ້າພຸ້ນ ໂຕລຸ່ມນັ້ນ ໂອ້ ແມ່ນໆ ເຮືອນເກົ່າ ເຮືອນໂຕນັ້ນ ຄິດວ່າຍ້າຍໄປຢູ່ນາ ບໍ່ໄດ້ຍ້າຍໄປຢູ່ນາເນາະ ອອກມາແຕ່ພຸ້ນແລ້ວ ອອກມາແຕ່ ເອົາງ່າຍໆຄືແຕ່ພໍ່ແມ່ບໍ? ເອົາມາແຕ່ພໍ່ແມ່ ເນາະ ຢູ່ນີ້ແຫຼະ ຫາກໍເຮັດເຮືອນ ພີ່ນ້ອງເອີຍ ພຸ້ນເຮືອນເພິ່ນກໍໄດ້ ແຕ່ອັນນີ້ກໍ ໂອ້ ສະແດງວ່າດິນເຈົ້າຫຼາຍແຕ່ກີ້ເນາະ ແມ່ນເບິດບໍ່ທີ່ເຮັດນີ້? ນີ້ແຖວນີ້ແມ່ນເບິດເນາະ ໂອ້ ໄປຊື້ໝົດແລ້ວພຸ້ນ ພຸ້ນຫຼັກໄຟຕົວນັ້ນ ຢູ່ໃຈກາງໂລດ ດິນເພິ່ນເບິດເລີຍພີ່ນ້ອງເອີຍ ຄັກອີ່ຫຼີອັນນີ້ ພໍຊື້ຢູ່ພີ່ນ້ອງເອີຍເນາະ ແຕ່ທາງບໍ່ຫຼ້າກໍບໍ່ມີງົບປະມານພີ່ນ້ອງເອີຍ ກະຖ່າຍໃຫ້ທຸກຄົນເບິ່ງພີ່ນ້ອງເອີຍ ເພື່ອມີຜູ້ໃຫຍ່ສົນໃຈຢາກຊ່ອຍເພິ່ນພີ່ນ້ອງເອີຍເນາະ ກະບໍ່ວ່າກັນເດີພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດເນາະ ມັນກະຖືກຢູ່ຕາມຫຼັກແຫຼະພີ່ນ້ອງເອີຍ ຫາທີ່ຫາທາງໃຫ້ເພິ່ນໄວ້ພີ່ນ້ອງເອີຍ ຄ່າວໆ ພາມາເບິ່ງ ແຕ່ວ່າຕິດຢ່າງດຽວ ຕິດງົບປະມານ ບໍ່ມີພີ່ນ້ອງເອີຍ ເອົາ ກໍມາເບິ່ງໄວ້ຊື່ໆເນາະ ກໍຂອບໃຈເພິ່ນເດີ ຂອບໃຈເດີອ້າຍເດີ ຂອບໃຈ ຂອບໃຈ ມີຄວາມຄືບໜ້າແນວໃດ ເຮົາຈັ່ງຊິມາລາຍງານໃຫ້ເດີ ຈ້າ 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 ເອົາ ພີ່ນ້ອງເອີຍ ກໍຊິລົງຄລິບນີ້ໃຫ້ທຸກຄົນເບິ່ງພີ່ນ້ອງເອີຍເນາະ ຄັກຢູ່ພີ່ນ້ອງເອີຍ ໃນສ່ວນຂອງດິນຂອງດອນນີ້ກໍຢູ່ນຳຊຸມຊົນເລີຍ ຢູ່ນຳໝູ່ບ້ານເລີຍ ມັນກໍມ່ວນເນາະ ຄົນຫຼາຍວ່າຊິ ຖ້າເຮົາຢູ່ໂດດດ່ຽວນີ້ກໍບໍ່ມ່ວນໃດເນາະ ຢູ່ກາງເລີຍ ແມ່ນໆ ຢູ່ກາງໝູ່ອີກ ນີ້ກໍມີເປັນບ້ານເຮືອນຄົນພີ່ນ້ອງເອີຍ ອ້ອມແອ້ມແມ່ນແຕ່ເຮືອນຄົນເບິດ ອ້ອມແອ້ມນີ້ກໍເຮືອນຄົນເບິດເລີຍນີ້ພີ່ນ້ອງ ຢູ່ໃຈກາງເລີຍ ກໍຖືວ່າໂອເຄເດ້ຊ່ຳນີ້ເນາະ ກໍຖືວ່າຖ້າຊື້ແທ້ກໍໂອເຄໄດ້ພີ່ນ້ອງເອີຍເນາະ ເພິ່ນກໍມາແຕ່ໄຮ່ແຕ່ນາເນາະ ຈ້າ ຈ້າ ມາ ຄັກອີ່ຫຼີ ທາງຊ່າງກໍຕຽມຊິລົງໄຮ່ລົງນາແລ້ວບັດນີ້ເນາະ ມາແຕ່ສວນ ເຮັດສວນມັນຄືກັນເນາະ ສວນມັນ ໂອ້ ໂດຍ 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 ພີ່ນ້ອງເອີຍ ເຮັດສວນມັນເພິ່ນກະເນາະ ເຮັດສວນມັນເພິ່ນກະ ຖືວ່າດິນເພິ່ນໃຈກາງໝູ່ບ້ານ ງາມຢູ່ພີ່ນ້ອງເອີຍເນາະ ໃນລາຄາ 10 ລ້ານກີບພີ່ນ້ອງເອີຍ ຖ້າຕີເປັນເງິນກະຊິປະມານ 500 ທາງເງິນເມືອງນອກເມືອງນາກະຊິປະມານ 500 ໂດລາເນາະ ເພາະວ່າ 500 ໜຶ່ງມັນກະຖືກຢູ່ 10 ລ້ານ 5 ແສນ ພີ່ນ້ອງເອີຍ ວ່າລະເຄີຍໄປຊື້ໃຫ້ທາງອາເບີຍ 10 ລ້ານ 5 ແສນເນາະ ແຕ່ວ່າໃນສ່ວນຂອງດິນຂອງຄອບຄົວລູກກະພ້າໂຕນີ້ຫາ ລູກກຳພ້າ ອັນ ທັງອັນອ້າຍແກ້ວກັບອັນເອື້ອຍວັນນີ້ ທີ່ວ່າເພິ່ນຖືກຫຼອກໄປຂາຍໃຫ້ ຍັງບໍ່ມີໃຜສະເໜີອີ່ຫຍັງເຂົ້າມາຢູ່ພີ່ນ້ອງເອີຍເນາະ. ທາງບ່າວຫຼ້າກະ ຖ້າມີຜູ້ໃຫຍ່ໃຈດີທ່ານໃດເນາະ ຫຼືວ່າຢາກຊ່ວຍຊູ ຫຼືວ່າຊ່ວຍອຸປະຖຳເພິ່ນພີ່ນ້ອງເອີຍເນາະ ບ່າວຫຼ້າກະຍິນດີເດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ກະໜ້າສົງສານຢູ່ພີ່ນ້ອງເອີຍ ຢາກໃຫ້ເພິ່ນມີທີ່ມີທາງ ຖ້າມີບ່ອນດິນປຸກໂຮງປຸກເຮືອນເນາະ ມີບ່ອນຢູ່ອາໄສກະຢ່າງໜ້ອຍກະຍັງວ່າໂອເຄ ຍັງຢູ່ ອັນເລື່ອງເຂົ້ານ້ຳຕຳປາກະຍັງວ່າຫາອາໄສດຳ ອັນນຳພີ່ນຳນ້ອງເນາະອ້າຍເນາະ. ເຈົ້າ ເຈົ້າ ແມ່ນ. ດຳນຳພີ່ນຳນ້ອງໄປກ່ອນເນາະ ສົງສານແບບວ່າລ້ຽງລູກໃຫຍ່ພີ່ນ້ອງ ກະບ່າວຫຼ້າກະສົງສານອັນຜູ້ນ້ອຍຫັ້ນ ເດັກນ້ອຍສອງຄົນຫັ້ນ ລູກເພິ່ນຫັ້ນພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ຄັກຢູ່ດິນນີ້ພີ່ນ້ອງເອີຍ ດິນນອນຕອນຫຍ້າຕອນນີ້ເນາະ ລາຄາກະທຳມະດາ ບໍ່ແພງປານໃດພີ່ນ້ອງເອີຍ 10 ລ້ານເອງເນາະ. ມັນກະຕິດກັບອັນຫຼາຍໆເຮືອນຢູ່ພີ່ນ້ອງເອີຍ ອ້ອມຂ້າງນີ້ເນາະ. ແຕ່ສ່ວນຫຼາຍຄົນແຖວນີ້ເພິ່ນມັກຊິຍ້າຍເຮືອນອອກໄປນອກທົ່ງເນາະ ເນາະ ແຍກເຮືອນກະແຈກກະຈາຍກັນໄປເລີຍເນາະ. ເວລາວ່າຊິຍ່າງໄປຫາກັນແຕ່ລະຄຸ້ມນີ້ພີ່ນ້ອງເອີຍ ປ້າ ຍ່າງຕັ້ງແຕ່ນັ້ນພຸ້ນ ພຸ້ນ ກໍໄກໆນະພຸ້ນ ກິໂລໜຶ່ງພຸ້ນ ໂນນເທິງພຸ້ນກໍມີອີກ ໂນນຂ້າງນັ້ນກໍມີ ໂນນຂ້າງນັ້ນກໍມີອີກ ໂນນຂ້າງນັ້ນກໍມີ ໂນນຢູ່ພຸ້ນກໍມີອີກ ພີ່ນ້ອງ ກໍແປວ່າຄ້າຍໆຄືກະແຈກກະຈາຍກັນໄປເນາະ. ແຕ່ວ່າ ຖາມແດ່ ເຮົາກໍແປກຢູ່ວ່າ ເພິ່ນຄືມັກເຮັດແບບຊີ້ນະ ວ່າຄືບໍ່ມາຢູ່ຈຸ້ມກັນເນາະ. ຢູ່ແບບນັ້ນນະ. ເຂົາມັກຢູ່ແນວນັ້ນ ບໍ່ຢູ່ໄຮ່ຢູ່ນາ. ນາໃຜນາມັນແຫຼະ. ຄັນຢູ່ແລ້ວກໍ ຄັນວ່າຢູ່ແລ້ວຄືວ່າບໍ່ໄດ້ຜົນ. ບັດນີ້ຢູ່ນຳໄຮ່ນຳນາມັນໄດ້ຜົນ. ວ່າຊັ້ນບໍ່ ຄວາມຄິດຫັ້ນໃດ ຄົນແຖວນີ້ເຂົານິຍົມເນາະ ເຮັດຖຽງໄຮ່ຖຽງນາ ຫຼືວ່າເຮັດເລົ້າຂອກເລົ້າເຂົ້າ ອັນ ກໍເຮັດຢູ່ໄຮ່ຢູ່ນາເນາະ. ແມ່ນ. ເຮັດຖຽງນານີ້ກໍນິຍົມເຮັດຖຽງໃຫຍ່ ເປັນຫຍັງຄືວ່ານິຍົມເຮັດຖຽງໃຫຍ່ແທ້ ແຖວນີ້ຫາ? ມັນຢູ່ຍາມຝົນເດ້. ໂອ້ ເຮັດຈົນກວ່າຮອດເຮືອນເນາະ. ກວ່າຮອດເຮືອນເດ້ ຍາມຝົນມັນໄດ້ຢູ່ນາ. ແມ່ນ ຖຽງນາຊຸເພິ່ນຢູ່ ຂະໜາດຢູ່ໃນໂຄກກໍສ່ຳເຮືອນພີ່ນ້ອງເອີຍ ແຕ່ລະບ່ອນນະ. ສ່ວນຫຼາຍເຂົາອອກໄປຢູ່ໄຮ່ຢູ່ນານຳແດ່ເນາະ. ເພິ່ນຊິໄປລ້ຽງເປັດລ້ຽງໄກ່ບໍ່ ຫຼືລ້ຽງສັດຫຍັງຕ່າງໆນານາ ລ້ຽງແບ້ ລ້ຽງງົວ ລ້ຽງຄວາຍເນາະ. ຢູ່ບ້ານນີ້ມີແຕ່ 2-3 ເດືອນເດ້. 3 ເດືອນ. ລ້ຽງແບ້ ລ້ຽງໄກ່ໃດ. ໂອ້ ລ້ຽງເປັດ ອັນ ລ້ຽງໄກ່ ຢູ່ບ້ານນີ້ມີແຕ່ 3 ເດືອນ. 3 ເດືອນ. ສະແດງວ່າໜ້າຝົນມານີ້ງຽບເບິດເລີຍແຖວນີ້ເນາະ. ງຽບແລ້ວ. ເຂົາໄປນອນໄຮ່ນາໃຜມັນເນາະ. ທະຍອຍອອກແລ້ວບັດນີ້. ທະຍອຍອອກໄປແລ້ວ. ກໍເລີ່ມແລ້ວນີ້ເນາະ. ເປັດໄກ່ກໍຢູ່ໄຮ່ຢູ່ນາ ຄັນບໍ່ຮັກສາກໍຈັກອີຫຍັງກິນໄປວ່າຊັ້ນ. ເສຍໄປແລ້ວ. ງົວຄວາຍກໍອອກໄຮ່ອອກນາບໍ່ ງົວ? ງົວຄວາຍກໍຄືກັນ. ອອກໄຮ່ນາໂຄກພຸ້ນບໍ່? ແບບຊີ້ແຫຼະພີ່ນ້ອງເອີຍ ເພິ່ນນິຍົມລ້ຽງອັນເປັດ ລ້ຽງໄກ່ ລ້ຽງສັດເນາະ. ແລ້ວກໍໄປເຮັດຖຽງບັກໃຫຍ່ຢູ່ນາພຸ້ນເນາະ. ແຕ່ວ່າສ່ວນຫຼາຍເວລາຢູ່ໃນນາມັນເປັນເຄິ່ງປີເລີຍເນາະ. ກວ່າບໍ່? ກວ່າ. ວ່ານີ້ ສົມມຸດວ່າປີໜຶ່ງມັນມີ 12 ເດືອນເນາະ. ເນາະ. ເຂົ້າມາຢູ່ບ້ານມີແຕ່ 3 ເດືອນ. 3 ເດືອນ. ໂອ້ຍ ສະແດງວ່າ 9 ເດືອນ. 9 ເດືອນ. 9 ເດືອນ. ໂອ້ຍ ສະເພາະແລ້ວຈັ່ງວ່າເຮັດຖຽງບັກໃຫຍ່ໜຶ່ງ. ແຖວນີ້ເປັນແບບຊີ້ເນາະ ເພິ່ນນິຍົມເຮັດແບບຊີ້ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີ. ມັນຕ້ອງໄປແນວນັ້ນ. ເນາະ ຄັກອີ່ຫຼີແບບນີ້ພີ່ນ້ອງເອີຍເນາະ. ກໍຖືວ່າວິຖີຊີວິດຊາວບ້ານເພິ່ນກໍຍັງແບບນີ້ຢູ່ເນາະ. ນິຍົມເຮັດອັນຖຽງໃຫຍ່ ລ້ຽງງົວລ້ຽງຄວາຍ ອອກໄປຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ. ແຕ່ວ່າດິນເພິ່ນກໍເໝາະຢູ່ພີ່ນ້ອງເອີຍ ເໝາະຄັກອີ່ຫຼີ. ເພິ່ນກໍເຕັມໃຈຊິຢາກຂາຍໃຫ້ ຢາກໃຫ້ເຂົາຢູ່ໃນນີ້ເພິ່ນວ່າເນາະ. ເປັນພີ່ເປັນນ້ອງກັນບໍ່ ຫຼືແນວໃດ ກັບລາວຫາ ແບບຍາດຫ່າງໆນີ້ບໍ່ ຫຼືແນວໃດ? ຍາດຫ່າງໆນີ້ແຫຼະ. ເປັນພີ່ເປັນນ້ອງກັນ ສົງສານເນາະ. ຕັ້ງແຕ່ປູ່ແຕ່ຍ່າພຸ້ນແຫຼະເນາະ ພີ່ນ້ອງກັນເນາະ. ປູ່ຍ່າຕາທວດພີ່ນ້ອງເອີຍ. ແຕ່ວ່າຄົນທາງນີ້ຫາພີ່ນ້ອງເບິດບ້ານພີ່ນ້ອງເອີຍ ເພິ່ນຊິເຊື່ອຖືກັນເນາະ. ເຊື່ອຖືກັນ ແບບເຂົາເອີ້ນວ່າໄລ່ເຊື້ອເຖິງກັນ ແລ້ວເຂົາວ່າພີ່ນ້ອງເນາະ. ໄລ່ເຊື້ອບໍ່ ໄລ່ເຊື້ອເຖິງກັນເນາະ ເຂົາເອີ້ນເນາະ. ວ່າພໍ່ເຈົ້າເປັນອັນນັ້ນອັນນີ້ ຕັ້ງແຕ່ປູ່ຍ່າເຈົ້າເປັນຍ່າກັບຂ້ອຍ ພີ່ນ້ອງກັບຂ້ອຍນະ ມັນກໍຊິໄລ່ຕິດໆກັນມາເນາະ. ຄັນແມ່ນທາງອື່ນນີ້ລືມເບິດແລ້ວໄດ໋ພີ່ນ້ອງເອີຍ. ບໍ່ ລາວເທິງເຂົາບໍ່ໄດ້ລືມເດ້ ລາວເທິງເຂົາບໍ່ລືມເນາະ ບໍ່ລືມເດ້ ພີ່ນ້ອງຄືພີ່ນ້ອງກໍໄປຫາກັນເນາະ ເຂົາວ່າ ພີ່ນ້ອງ ຫາກແຕ່ວ່າມັນທຳມາຫາກິນໃຜມັນ ຄັນແມ່ນບ້ານອື່ນນີ້ ເຂົາມັກໄປແວະເນາະ ໄປຫາກັນເນາະ ເຂົາຊວນສີໄກໆນີ້ ຄືວ່າລົງສະຫວັນແບບຊີ້ນະ ພີ່ນ້ອງເບິດເດ້ ພີ່ນ້ອງເອີຍເນາະ ທາງໝູ່ບ້ານເພິ່ນກໍຖືກັນແບບນີ້ເນາະ ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ ຄັກໆໆໆ ນີ້ດິນດອນຕອນຫຍ້າພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ໃຜຢາກອຸປະຖຳຄ້ຳຊູຄອບຄົວນີ້ ຊ່ວຍເຫຼືອເພິ່ນເປັນທາງດ້ານອັນດິນດອນເນາະ ຊ່ວຍເຫຼືອທາງດ້ານອັນເຮັດເຮືອນເຮັດຊານ ກະຍິນດີເດີພີ່ນ້ອງເອີຍເນາະ ກະຊ່ອຍເພິ່ນແດ່ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ບໍ່ລະກະຊິພະຍາຍາມຖ່າຍຄລິບໄປເລື້ອຍໆ ພີ່ນ້ອງເອີຍ ກວ່າເພິ່ນຊິມີຫຼືບໍ່ມີກະແລ້ວແຕ່ໂຊກວາສະໜາເພິ່ນໄດ້ບາດນີ້ພີ່ນ້ອງເອີຍເນາະ ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ ບໍ່ບົວ ເຮົາຊິໄດ້ພາກັນກັບເນາະ ເອົາ ຂອບໃຈທາງອ້າຍເພິ່ນເດີ ໂດຍ ທີ່ມາແນະນຳມາເບິ່ງດິນພີ່ນ້ອງເອີຍເນາະ ກະຖືໂອເຄເນາະ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ເອົາ ບາຍບາຍ.